ໝ້ອງນ້ຳມັນຢູ່ບໍ່ໃຫ້ ເຮັດອັນວັນເກີດໃຫ້ເມຍລາວນັ້ນກະ ລາວຖາມຂ້ອຍໄດ້ ເຮັດວັນເກີດ ເຈົ້າຊິເຮັດໃຫຍ່ຊ່ຳໃດ? ອ້າວ ຂ້ອຍວ່າ ກໍເຮັດຊ່ຳເງິນເຈົ້າມີ. ເຮັດເທົ່າໃດວັນ ເຮັດວັນເກີດນີ້ກໍບໍ່ຈັກແຫຼະເພິ່ນ ຈັກວ່າຄຽດ ວັນເກີດນີ້ວ່າແນວໃດ? ມັນເປັນແນວໃດ? ເດີ ຂ້ອຍຊິວ່າຝາກເງິນມານັ້ນ 20 ລ້ານບໍ່? ເງິນ 20 ລ້ານ ຂ້ອຍຊື້ງົວນະ 8 ລ້ານ ຊື້ງົວ 8 ລ້ານ. ເຕັນນັ້ນສາມດາງ ລາວໃຫ້ເອົາ ເບຍນັ້ນເທົ່າໃດ? 15 ລ້ານ 15 ລ້ານ. ອໍ ລາວເປັນຄົນສັ່ງເນາະ ເປັນຄົນສັ່ງ ຂ້ອຍກໍຈັດໃຫ້ລາວເບິດ. ບໍ່ ກ່ອນຕະບິດນັ້ນລາວຖາມຂ້ອຍກ່ອນວ່າເຈົ້າຊິເຮັດຊ່ຳໃດ ຂ້ອຍວ່າເຮັດຊ່ຳເງິນມີ ເຈົ້າຝາກມາໃຫ້ຫຼາຍຂ້ອຍກໍເຮັດໃຫຍ່. ຄັນບໍ່ເຫັນເງິນແລ້ວຂ້ອຍບໍ່ກ້າເວົ້າ. ຄັນຝາກມາໃຫ້ເງິນໜ້ອຍກໍເຮັດຊົມໜ້ອຍ ກໍຊື້ແຕ່ເຄ້ກມາໃຫ້ເມຍເຈົ້າເປົ່າແລ້ວກໍແລ້ວ. ຄັນເຈົ້າບໍ່ມີ ຄືຊ່ວງບ່າວຈ່ອຍຊື້ມາຕອນນັ້ນເນາະ ແມ່ນ ມັນຊິເບິດຫຼາຍຫຍັງ ເຮັດຊ່ຳເງິນ ຄັນເຈົ້າບໍ່ມີ ແມ່ນລະວ່າ. ອັນນີ້ລາວຈັກເຮັດໃຫຍ່ຫັ້ນນະ ບັດມີ ບັດເຮັດໄປແລ້ວລາວວ່າ ລາວເວົ້າມາອັດສຽງ ອັດສຽງມາໃສ່ເມຍລາວວ່າໃຫ້ ລາວວ່າໃຫ້ເອົາເງິນຄືນຂ້ອຍ. ຕາມທີ່ເຂົາເຈົ້າເວົ້ານະ ຕາມທີ່ເຂົາເຈົ້າເວົ້າວ່າ ບໍ່ເຄີຍຫ້າມ ແລ້ວກໍບໍ່ໄດ້ອັນນັ້ນ ແຕ່ວ່າຕ້ອງເຮັດໃຫ້ເຂົາເຫັນ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ແມ່ໆ FC ຢູ່ໃກ້ຢູ່ໄກເນາະ ພີ່ນ້ອງເນາະ ເຂົ້າມາເບິ່ງຄລິບເບິ່ງໂຄສະນາໃຫ້ເຮົາວຽງ ກໍຂໍຂອບມຸກຂອບໃຈຫຼາຍໆ ຢູ່ທາງໃດກໍແລ້ວແຕ່ພີ່ນ້ອງເນາະ ເຂົ້າມາເບິ່ງມາຊົມພີ່ນ້ອງເອີຍ ຄລິບຍ້ອງຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍ ຄືເກົ່າຄືເດີມເນາະ. ເພີ່ມເຕີມກ່ອນຊິອອກໄປຂ້າງນອກພີ່ນ້ອງເອີຍເນາະ ທາງບ່າວວຽງເອງກະມາອັດຄລິບ ຫຼືວ່າມານັ່ງເວົ້າໃຫ້ພໍ່ແມ່ພີ່ນ້ອງປ້າລຸງເບິ່ງຊົມນຳກັນພີ່ນ້ອງເອີຍເນາະ. ຟັງເຫດຟັງຜົນ ບາງເທື່ອບາງທີເພິ່ນກະອາດຈະບໍ່ເຂົ້າໃຈເນາະ. ບັດນີ້ບ່າວວຽງຊິມາສະຫຼຸບ ຫຼືມາອະທິບາຍໃຫ້ພໍ່ແມ່ພີ່ນ້ອງປ້າລຸງອາວອາເນາະ ໄດ້ເຂົ້າໃຈນຳກັນອີກເທື່ອໜຶ່ງພີ່ນ້ອງເນາະ ໃນເລື່ອງເຄສຂອງນ້ອງແດງເນາະ ພີ່ນ້ອງເນາະ ກໍລະນີຂອງນ້ອງແດງພີ່ນ້ອງເອີຍເນາະ. ກະເປັນເວລາດົນເຕີບທີ່ເຮົາບໍ່ໄດ້ໄປຖ່າຍພີ່ນ້ອງເອີຍເນາະ. ທາງນ້ອງບິວຕີ້ກະໄອພີ່ນ້ອງເອີຍເນາະ ທາງບ່າວວຽງກະໄອຄືກັນ ໄອເບິດເຮືອນ. ຊ່ວງນີ້ອາກາດມັນປ່ຽນ. ແມ່ຫາລູກແນ່ ຫຍັງເນາະ? ແມ່ ມາພີ້ ມາບາຍດີປ້າລຸງກ່ອນຊິໄປຮຽນນະ. ນາ ຢ່າດື້ເດ້. ຢ່າເປັນຫຍັງງໍແງແທ້ນະ ຢ່າໄປກິນຂະໜົມເດີ ໄປໂຮງຮຽນນະເດີ. ບໍ່ຍອມເຂົ້າກ້ອງອີກມື້ນີ້ພີ່ນ້ອງເອີຍ ນະ ໄປໂຮງຮຽນນະ. ແລ້ວກະດົນເຕີບທີ່ຊຸມຢູທູບເບີ ຫຼືວ່າຜູ້ນັ້ນຜູ້ນີ້ກໍບໍ່ໄດ້ເຂົ້າໄປເນາະພີ່ນ້ອງເນາະ. ກໍມີເມື່ອວານນີ້ທາງບ່າວຍາ ເພິ່ນໃຫ້ເຮົາເຂົ້າໄປເນາະພີ່ນ້ອງເນາະ ກະເອົາເງິນຫັ້ນແຫຼະພີ່ນ້ອງເອີຍ ໄປໃຫ້ນ້ອງແດງເນາະ ກະເປັນເງິນໄທກະຊິປະມານ 3,000 ກວ່າບາດ 3,300 ຫຼືວ່າ 3,400 ນີ້ແຫຼະພີ່ນ້ອງເອີຍເນາະ ປະມານນີ້ ລາວໆນີ້ ມັນກະແລ້ວແຕ່ເຣດເງິນຂຶ້ນເງິນລົງພີ່ນ້ອງເອີຍເນາະ. ແລ້ວກະທາງນາງແດງລາວກະຍັງຄືເກົ່າພີ່ນ້ອງເອີຍເນາະ ຍັງຄືເກົ່າຕາມສະພາບ ຫຼືວ່າຕາມມັນທີ່ FC ເຫັນນະ ກະຄືວ່າເປັນຄົນທີ່ລາວກໍບໍ່ຄ່ອຍອັນນັ້ນປານໃດຫັ້ນນະພີ່ນ້ອງ ຄືຊິເຂົ້າໃຈເນາະ ຜູ້ໃດຕິດຕາມມາ. ມາສະບາຍດີປ້າລຸງກ່ອນໄປ ສະບາຍດີ. ໄປໂຮງຮຽນບໍ່? ໄປ. ໄປໂຮງຮຽນໄດ້ໝາກຫຍັງເມື່ອວານ? ໄດ້ໝາກຊູນ. ໄດ້ ຊິເອົາໝາກຊູນເລື້ອຍແທ້ໄປໂຮງຮຽນນະ. ຢາກໄດ້. ຢາກໄດ້? ໝາກສິບບໍ່ເອົາບໍ່? ເອົາໝາກຊູນຢ່າງດຽວ. ເອົາໝາກຊູນຢ່າງດຽວເລີຍ. ໃຜຊິໄປກັບໃຜມື້ນີ້? ໄປຫາແມ່. ເອື້ອຍມາສູ່ບໍ່? ເອື້ອຍມາເອົາບໍ່? ແມ່ໄປສົ່ງບໍ່? ຢ່າອົມ ຢ່າປາດມື. ແມ່ບໍ່ໃຫ້ ແມ່ບໍ່ໄປສົ່ງ. ໄປສົ່ງກໍໄປກັບເອື້ອຍກ້ອຍ ໄປກັບເອື້ອຍມີ້. ບໍ່ ແມ່ນັ່ງຫຼັງ. ເອື້ອຍນັ່ງຫຼັງ ແມ່ກ້ອຍນັ່ງໜ້າ. ໃຫ້ກ້ອຍນັ່ງໜ້າເດີ. ໂດຍ ດຽວໄປ. ຢ່າເລີຍ ແມ່ນັ່ງຫຼັງ. ນັ່ງຫຼັງກໍນັ່ງເນາະ ເນາະພີ່ນ້ອງ. ໄປ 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 ພໍ່ກໍໄປຄືກັນ. ພໍ່ກໍໄປຄືກັນ ພໍ່ກໍໄປເຮັດວຽກຖ່າຍຄລິບ ບາຍດີ ຫາເງິນຊື້ນົມໃຫ້ລູກ ນົມໃກ້ຊິເບິດແລ້ວ ນົມເຈົ້າ ກິນຫຼາຍບໍ່ນົມນະ? ກິນມື້ໜຶ່ງຈັກອັນນົມ? ຫ້າອັນພຸ້ນ. ໂອ້ ກິນຫຼາຍແທ້ວະ. ໂອ້ 10 ພຸ້ນ. ໂອ້ຍ ກິນຄັກບໍ່? ແຊບບໍ່? ເປັນແນວໃດຄັນບໍ່ໄດ້ກິນນົມນະ ເມື່ອຍບໍ່? ນະ. ເວົ້າຫຍັງ? ໂຮງຮຽນນະ ເພິ່ນເຮັດແນວໃດໂຮງຮຽນ? ເພິ່ນໃຫ້ຫັດກາຍບໍ່ ອອກກຳລັງກາຍບໍ່? ໜຶ່ງ ສອງ ສາມ ບໍ່? ເພິ່ນນັບບໍ່? ເພິ່ນພາຕວດບໍ່? ມັນໜາວພີ່ນ້ອງ ກໍຕ້ອງ ໂຮງຮຽນກໍຕ້ອງໃສ່ເສື້ອແຂນຍາວຊິ ເສື້ອຂາວເອົາໄວ້ທາງໃນ ເສື້ອຂາວ ມັນໜາວ. ເອົ້າ ມັນຍັງຕົກ ຮະ? ເອົາໃສ່ຖົງໄປ ເງິນນະໄປ ໃສ່ຖົງໄປ ແລ້ວໄປຊື້ນົມກິນຢູ່ໂຮງຮຽນບໍ່? ຊື້ເຂົ້າປຽກບໍ່? ໂຕຊື້ຫຍັງກິນໂຮງຮຽນ? ນົມນີ້ ກິນເຂົ້າປຽກ ກິນນົມນຳ. ກິນຫຼາຍໄດ໋ ຂະໜົມເປັນຫວັດເດ້ ເປັນຫວັດບໍ່ສຳບາຍ ຊັກຈຸບເດ້. ປ້າລຸງຄິດຮອດນະ ຄິດຮອດບິວຕີ້ເດ້ ເຮັດຄລິບບິວຕີ້ໃຫ້ເບິ່ງແດ່ເດີ. ບິວຕີ້ຄິດຮອດປ້າລຸງບໍ່? ບໍ່ຄິດຮອດ ແມ່ນບໍ່? ຄິດຮອດແມ້ ປ້າລຸງ ປ້າລຸງບໍ່ຊື້ນົມໃຫ້ກິນໄດ໋. ແມ່ຕູ້ບໍ່ຊື້ກະຕິກໃຫ້ໄດ໋ ຕິກແດງທາປາກ. ຢາກໄດ້ສີຊົມພູ. ຢາກໄດ້ສະຕິກສີຊົມພູ. ງາມບໍ່? ໂດຍ ໄປເງຶກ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  ໂດຍແມ່. ຂໍໂທດປ້າລຸງແມ່ ເຮົາບໍ່ໄດ້ຜິດບໍ່? ໄປໆ ເອົາຖົງໄປ ນະ ພີ່ນ້ອງເອີຍເນາະ. ບາຍບາຍປ້າລຸງກ່ອນບາດໜຶ່ງຈັ່ງໄປ. ບາຍບາຍ. ເອົາໃໝ່ໆ ບໍ່ເຫັນ. ບາຍບາຍ. ຈຸບໆກ່ອນ ຈຸບໆກ່ອນ. ມາ ມາ ມາ. ໃຫ້ FC ເຂົ້າໃຈອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ເພາະວ່າເລື່ອງທີ່ເກີດຂຶ້ນ ພີ່ນ້ອງເອີຍ ກະຄືທາງເກີດຄວາມບໍ່ເຂົ້າໃຈກັນ ກະວ່າແມ່ນແຫຼະພີ່ນ້ອງ. ເພາະວ່າທາງອັນອ້າຍຍານັ້ນ ວ່າຢາກເອົາອັນນ້ອງແດງນັ້ນມາຢູ່ບ້ານໂນນຍາງຄືເກົ່າ ແລະກະບໍ່ຢາກຢູ່ບ້ານໂຄກແລ້ງເນາະພີ່ນ້ອງເນາະ. ມາພີ້ ເຈົ້າມານັ່ງກໍມານັ່ງຢູ່ພີ້ ໄປ. ຢ່າດື້ຊະ ຢ່າດື້ ຢ່າດື້ ພໍ່ເຮັດຄລິບ ຢ່າດື້ລູກ. ນັ່ງລົງ. ຊິກິນມາມ່າບໍ່? ຫື? ແຕ່ກະອັນ ທາງພໍ່ທີ່ນີ້ ລາວວ່າທາງເຂົາອັນ ບ່າວຍົວ ຫຼືວ່າທາງອາວອາເນາະ ກໍວ່າແມ່ນແຫຼະ ທາງອາວອາເພິ່ນບໍ່ຢາກໃຫ້ມາ. ພໍທີ່ເຮົາໄປຖາມນີ້ວ່າ ແລ້ວແຕ່ທາງບ່າວຍາ ເພາະວ່າລາວ ເມຍລາວເນາະ ພີ່ນ້ອງເນາະ ເມຍລາວ ລາວຕົກລາວແຕ່ງຖືກຕ້ອງກັນ ແລະຄຳວ່າເຮັດໃຫ້ມັນເຖິງຫັ້ນນະພີ່ນ້ອງ ເຮັດໃຫ້ມັນເຖິງແລ້ວກະ ໂດຍ ທາງອັນ ຕອນແລກລາວເວົ້າກັບບ່າວວຽງວ່າ ລາວຢາກເອົາເມຍລາວມາຢູ່ທາງບ້ານໂນນຍາງ ແລ້ວກະມາຢູ່ເພື່ອມີອັນ ສ້າງຄອບສ້າງຄົວຫັ້ນແຫຼະພີ່ນ້ອງເອີຍເນາະ ເພື່ອມີຄວາມສຸກ ມັນໂນ່ນນັ້ນນີ້ແຫຼະ ແລ້ວທາງນັ້ນບໍ່ໃຫ້ມາ. ບັດພໍທີ່ນີ້ບັດ ຄືທາງນ້ອງແດງນີ້ ໃຜກໍຮູ້ນະພີ່ນ້ອງ ໃຜກໍຮູ້ວ່າລາວເປັນຄົນແບບນັ້ນ ຖ້າວ່າ ຖ້າໄດ້ມາແທ້ ໄດ້ກໍບໍ່ຢາກເມືອ ຄືໃນຕອນນັ້ນແຫຼະ ຄືໃນຕອນທີ່ວ່າມາຫຼິ້ນກັບແມ່ຈອນຫັ້ນແຫຼະ ມາແລ້ວບັດບໍ່ຢາກເມືອ. ມາແລ້ວມາເມືອ. ເວົ້າຈຳພໍ່ຫຍັງ? ອັນນີ້ແຫຼະ ບັດພໍເມືອຢູ່ພຸ້ນແລ້ວ ບັດເວົ້າວ່າບໍ່ຢາກມາຫັ້ນນະ ລາວເປັນຄົນແບບຊັ້ນ. ມີແຕ່ວ່າຢາກໃຫ້ທາງຜົວເນາະ ຫຼືວ່າທາງອາຍານີ້ ປັບຄວາມເຂົ້າໃຈກັນກັບທາງຍາດພີ່ນ້ອງເພິ່ນ ແລ້ວກະປັບຄວາມເຂົ້າໃຈກັບເມຍນະ. ຖ້າວ່າເຮົາເປັນຜົວເປັນເມຍກັນແລ້ວນະ ຊິຢູ່ໃສຢູ່ໃສກະຢ່າຖິ້ມ ຢ່າຖິ້ມ ມັນດີໄກແລ້ວ ປ້າລຸງ ຢູ່ໃສຢູ່ໃສກະອັນນັ້ນຄືກັນ ພີ່ນ້ອງເອີຍເນາະ ຢູ່ໃສຢູ່ໃສກະຕ້ອງຢູ່ນຳກັນໄດ້ຄືເກົ່າ. ເອົາ ນອນລູກ ກິນນົມມາ ນອນກິນນົມ. ໄປເລີຍ ຢູ່ໃສຢູ່ໃສກະຕ້ອງໄປກັນໄດ້ຫັ້ນນະພີ່ນ້ອງ. ເຮົາຕ້ອງປັບຄວາມເຂົ້າໃຈກັນ ແລ້ວກະບໍ່ໃຫ້ເກີດຄວາມຫຶງຫວງກັນງ່າຍ ພີ່ນ້ອງເອີຍເນາະ. ມັນກະຊິໄປກັນຍາກ ຖ້າວ່າເກີດຄວາມຫຶງຫວງກັນ. FC ຫຼາຍໆທ່ານເພິ່ນກະແບບວ່າ ເປັນຫຍັງທາງບ່າວຍານີ້ ມາໄປຮອດເມືອງນອກ ແຕ່ວ່າເປັນຫຍັງຕ້ອງມາເອົານ້ອງແດງ. ຕອນແລກໆລາວກະເຄີຍຊ່ວຍເຫຼືອເນາະ ເຄີຍຊ່ວຍເຫຼືອ ແລ້ວກະເກີດຄວາມສົງສານ. ບາດນີ້ອາດຊິໂອ້ລົມກັນເນາະ ຕອນແລກກະເປັນພໍ່ຮັກພໍ່ຄີງນີ້ແຫຼະພີ່ນ້ອງເນາະ ອາດຊິໂອ້ລົມກັນ ແລ້ວກະຮັກມັກກັນບໍ່ ຄືແນວໃດ ໂຕນີ້ກະເລີຍມາ ແລ້ວກະຕອນແລກໆທາງອາຂອງນ້ອງແດງນີ້ກະເອີ້ນຄ່າສິນສອດ 12,000 ຫຼຽນ ພີ່ນ້ອງເອີຍເນາະ ກັບຄຳຢູ່ 2 ບາດ ຕີໄປລາວໆ ແລ້ວກະ 5-6 ແສນບາດຫັ້ນແຫຼະ ພີ່ນ້ອງເອີຍເນາະ. ລວມໆກັບຄ່າຄຳຄ່າຫຍັງມັນແພງ ແລ້ວກະບັດພໍທີນີ້ ບັດທາງຍາດພີ່ນ້ອງຂອງທາງອາຂອງເນາະ ທາງຍາດພີ່ນ້ອງຂອງຜົວ ເວົ້າງ່າຍໆຊະ ກິນໂລດ ທາງຜົວຂອງນ້ອງແດງນີ້ ເພິ່ນບໍ່ພ້ອມ ແລ້ວກະເລີຍຄຸຍເລື່ອງຄ່າດອງກັນໃໝ່ ຄຸຍເລື່ອງຄ່າດອງກັນໃໝ່ ແລ້ວກະລົດມາຢູ່ 100 ລ້ານ. 100 ລ້ານນີ້ຄືວ່າຢູ່ໃນຫັ້ນເບິດໄດ໋ພີ່ນ້ອງ ຢູ່ໃນຫັ້ນເບິດ ຄ່າຈັດງອກຈັດງານ ຄ່ານັ້ນຄ່ານີ້ ລາວວ່າ ຄ່າເຕັນ ຄ່າເຕັນຄ່າຫຍັງເນາະ ແລ້ວກະຢູ່ໃນເງິນ 100 ລ້ານນັ້ນ ບໍ່ວ່າຊິເອົາງົວເອົາຫຍັງຫັ້ນແຫຼະພີ່ນ້ອງເນາະ ທຸກສິ່ງທຸກຢ່າງເນາະ ຈັດງານແຕ່ງມັນກະຫຼາຍຢ່າງຫັ້ນແຫຼະພີ່ນ້ອງເອີຍ. ກະເລີຍມັນກາຍເປັນປະເດັນທີ່ວ່າເກີດຄວາມບໍ່ຄ່ອຍພໍໃຈປານໃດ ເພາະວ່າທາງຈັດງານມັນ ຄ່າສິນສອດມັນຕົກລົງກັນ ມັນບໍ່ໄດ້ຊ່ຳ 100 ລ້ານ. ຖ້າວ່າເຮົາຈັດງານໄປແລ້ວນີ້ ມັນກະເບິດເນາະພີ່ນ້ອງເນາະ ມັນກະເບິດເງິນໃນຈຳນວນນັ້ນ. ສະບາຍດີປ້າລຸງ ສະບາຍດີປ້າລຸງ. ມັນກະເບິດຫຼາຍເຕີບຫັ້ນແຫຼະ ລາວເວົ້າ ລາວເລົ່າໃຫ້ຟັງ ໃຫ້ທີມງານຟັງ. ຫາແມ່ ແມ່ຫາ ເພາະວ່າມັນນະ ກະເລີຍເກີດຄວາມເຂົ້າໃຈຜິດ. ບາດນີ້ເລື່ອງລາວລົດລາວລາງນີ້ກະວ່າຄຸຍກັນຕົກແຕກແລ້ວ. ໂຕນີ້ເຮົາກະ ເພິ່ນສອງຄົນເປັນຄົນຄຸຍກັນ ກະເປີດວິດີໂອຄໍຢູ່ຮ້ານລົດຮ້ານຫຍັງຄັກແນ່ ເພາະວ່າການລາວເນາະ ການວາງລາວນີ້ມັນໃສ່ຊື່ບໍ່ໄດ້. ຖ້າການຊື້ສົດນີ້ ເຮົາຊິໃສ່ຊື່ໃຜກະໄດ້ ພີ່ນ້ອງເອີຍເນາະ. ເລົ່າບາງສູດໃຫ້ປ້າລຸງຟັງບໍ່? ເລົ່າແມ່. ວ້າຍ ເກັ່ງແທ້ ເກັ່ງແທ້ ເກັ່ງອີ່ຫຼີອັນນີ້. ກິນເຂົ້າເລີຍ ກິນເຂົ້າເລີຍ ກິນມາມ່າບໍ່? ກິນມາມ່ານີ້ ໄປໄດ້ໄໝ ໃຫ້ແມ່ລວກໃຫ້ນະໄໝ ບອກແມ່ໄປ. ໄປຫາເອງ ຊິໄປເດ້ ໄປເລີຍ ເອື້ອຍມາໄດ້ຊະ. ໄປ ເນາະພີ່ນ້ອງ. ມີແຕ່ວ່າຄລິບນີ້ກໍຊິປະມານແບບວ່າເລົ່າໆໄປສ່ຳນີ້ກ່ອນນະ ເພາະວ່າດຽວບ່າວວຽງຊິເຮັດອະທິບາຍໃຫ້ໃໝ່ ເພາະວ່າທາງນ້ອງບິວຕີ້ຊອກແລ້ວກໍມັນ ລະລາຍ ໄປຕໍ່ບໍ່ໄດ້ພີ່ນ້ອງເອີຍເນາະ ໄປຕໍ່ບໍ່ໄດ້ຈັກຊິແບບໃດ. ດຽວກໍແລ່ນເຂົ້າ ດຽວກໍແລ່ນອອກຢູ່. ຊິໄປແລ້ວບໍ່? ບາຍບາຍປ້າລຸງກ່ອນ ຄ່ຳຊິໄປນະ. ບາຍບາຍ. ບິວຕີ້ໄປໂຮງຮຽນກ່ອນເດີ. ເອົາໝາກຫຍັງມາຕ້ອນພໍ່ມື້ນີ້? ຫຶ? ເອົາໝາກຫຸ່ງ ໝາກຊຸດ. ອໍ ແລ້ວໝາກສິບ ກໍໄດ້ໝາກສິບ. ໂຍ ເອື້ອຍເກັ່ງວະ ເອື້ອຍເກັ່ງກໍໄດ້ໝາກສິບເລີຍ ເອື້ອຍເກັ່ງ. ໂຕບໍ່ເກັ່ງ ກໍເກັ່ງເປັນ ໂຕກໍຂຽນໃຫ້ມັນຊື່ແຫຼະ ໂຕກໍ ຫ້າໂຕເຕັມກະດານ ເອີຍ ເຕັມປຶ້ມ ໂຕຊື່ນະ ລົງສອງສາມມື້ເບິດປຶ້ມຫົວໜຶ່ງ ສອງສາມມື້ເບິດປຶ້ມຫົວໜຶ່ງເນາະ ມັນກໍບໍ່ເປັນຈັກເທື່ອໄດ໋ແບບນີ້. ຫ້າໂຕເຕັມເລີຍ ເຈ້ຍໃບໜຶ່ງ. ຍັງຂຽນບໍ່ເປັນນະ ໄປເລີຍນະ. ສອນນ້ອງນຳເດີ. ໃສເອື້ອຍມີໄດ້ຊະ ຍັງບໍ່ມາບໍ່? ຖ້າເອື້ອຍມາສູ່ ເອື້ອຍນອນຢູ່ເຮືອນຍ່າພຸ້ນ. ໄປ ໄປ ພາກັນມາສູ່ ອອງຖົງໄປ ອອງຖົງ ພາກັນເມືອພຸ້ນໄປ ກ້ອຍໄປ. ຮະ? ອອງແມ່ຖົງນະ ເອົາ ໃສ່ລະ ໃສ່ເລີຍເງິນນະ ເບິ່ງເງິນເຮຍເດີ. ເອີ ເອື້ອຍວິເດີ. ນະ ພີ່ນ້ອງເນາະ ກໍມີແຕ່ວ່າ ຄື FC ໄດ້ຟັງເລື່ອງລາວຂອງມື້ວານນີ້ແຫຼະ ແລ້ວກະມີແຕ່ວ່າທາງອັນຍາດຂອງນ້ອງແດງ ທາງອາຂອງນ້ອງແດງນະ ຢາກໃຫ້ທາງອາຍານີ້ໂທປັບຄວາມເຂົ້າໃຈກັນ ແລ້ວກະຖ້າວ່າເງິນຄຳ ຖ້າມັນບໍ່ພໍ ຫຼືວ່າມັນບໍ່ທ່ວງບໍ່ທັນ ກະໃຫ້ຄຸຍກັນຈັບດີ ເຂົາເຈົ້າເວົ້າຫັ້ນນະພີ່ນ້ອງ. ເຂົາເວົ້າກໍຄືທາງນັ້ນ ທາງນີ້ເວົ້າກໍຄືທາງນີ້ແຫຼະ. ເຮົາກໍເລີຍບໍ່ກ້າແບບວ່າຈະອັນນັ້ນ ບ່າວວຽງກະມີແຕ່ວ່າຟັງທາງນັ້ນກະມີແຕ່ໄປອັນນັ້ນແຫຼະ ເຮົາເປັນກາງເນາະ ພຽງເນາະ ເຮົາເປັນຢູທູບ ເຮົາກໍຄວນເປັນກາງ ແລ້ວກະບໍ່ໄດ້ເຖິງຂັ້ນວ່າເຂົ້າຂ້າງທາງນັ້ນທາງນີ້ ເພາະວ່າທາງອາຍານີ້ລາວກໍຍັງບໍ່ອະທິບາຍ ແລ້ວກໍບໍ່ມາອອກຊີ້ແຈງໃນຄລິບໃນຊ່ອງຢູທູບຂອງໃຜເນາະ ພຽງເນາະ. ກໍມີແຕ່ວ່າຢາກອະທິບາຍ ແກະທັງທີ່ລາວເວົ້າກະ ລາວ ທາງອາຍາເວົ້າມາກະຄືຄວາມອາຍາ ຕາມທີ່ບ່າວວຽງເຄີຍໄດ້ລົມກັນກັບເພິ່ນຫັ້ນນະ. ບ່າວວຽງກະໄດ້ລົມໄດ້ຄຸຍເນາະ ທາງໂທລະສັບ ທາງອາຍາເລົ່າເຫດການເນາະ ພຽງເນາະ. ບ່າວວຽງກໍໄດ້ຟັງ ແລະ ເລົ່າອັນເລື່ອງລາວຂອງນ້ອງແດງ ແລ້ວກະຄຸຍກັນກັບອາຍາກະຄືທາງນີ້ ບາດເມືອທາງອັນອາວອາເນາະ ເມືອທາງອາວອາ ທາງນ້ອງແດງຢູ່ທາງໂຄກແດງພຸ້ນກະຄືທາງນັ້ນຫັ້ນນະພີ່ນ້ອງ. ກໍເລີຍບໍ່ຂໍເວົ້າທາງນັ້ນທາງນີ້ຫຼາຍ ແລ້ວກະມີແຕ່ວ່າເຮົາກໍເປັນກາງ ຄຳເວົ້າໄປຫຼາຍຈັກໜ້ອຍມັນຊິຜິດກັນ. ແຕ່ກໍຄືເບິດທັງສອງກ້ຳສອງຝ່າຍ ແລ້ວກໍອາດຈະເກີດຄວາມເຂົ້າໃຈຜິດກັນ ແລ້ວກໍມີແຕ່ວ່າຢາກໃຫ້ໂອ້ລົມກັນ ປັບຄວາມເຂົ້າໃຈກັນ ວ່າໂຕໃດມັນຖືກ ຫຼືວ່າໂຕໃດມັນຜິດ ກໍຕ້ອງຍອມຖືກຍອມຜິດ ແລ້ວກໍຫັນໜ້າເຂົ້າຫາກັນ ແລະ ປັບຄວາມເຂົ້າໃຈກັນໃໝ່ຕໍ່ໄປໃນອະນາຄົດ. ສົມມຸດວ່າທາງອາຍາຊິມາສ້າງຄອບສ້າງຄົວຢູ່ພີ້ ຫຼືວ່າຊິມາຢູ່ເປັນຈິງເປັນຈັງກັບທາງນ້ອງແດງນີ້ ກໍຕ້ອງໄດ້ອາໄສໄພເພິ່ງກັນພີ່ນ້ອງເອີຍເນາະ ເພາະວ່າມັນບໍ່ແນ່ນອນໃນອະນາຄົດ. ຖ້າວ່າເຮົາບໍ່ຕ້ອງໃຫ້ຄິດຫຼາຍນະພີ່ນ້ອງ ເຮົາເປັນຜູ້ໃຫຍ່ແລ້ວກໍບໍ່ຕ້ອງໃຫ້ຄິດຫຼາຍໃນເລື່ອງລົດເລື່ອງລາງນີ້ ມັນເປັນຂອງທີ່ວ່າເຮົາອາໄສໄພເພິ່ງກັນໄດ້ ນ້ຳເພິ່ງເຮືອ ເສືອເພິ່ງປ່າ ຄືເພິ່ນເວົ້າຫັ້ນແຫຼະ. ແຕ່ວ່າລົດກະມັນພໍໄປພໍມາກະຄ່ອຍໆສອນ ຄືທາງນ້ອງແດງນີ້ກໍຄ່ອຍສອນ ໜຶ່ງກະຢືມໃຊ້ຢືມຫຍັງກັນຫັ້ນແຫຼະພີ່ນ້ອງເນາະ ຢືມໃຊ້ຢືມຫຍັງ ເພາະວ່າບ້ານເຮົາມັນກໍແບບນີ້ແຫຼະພີ່ນ້ອງເອີຍ ລົດລາງພາຫະນະນີ້ ຖ້າບໍ່ມີກໍຢືມໃຊ້ຢືມຂີ່ ບໍ່ແມ່ນວ່າຊິໃຫ້ຂີ່ແຕ່ຜູ້ດຽວ ແລ້ວກະມັນກະເປັນໄປບໍ່ໄດ້ພີ່ນ້ອງເອີຍເນາະ ເຮົາຕ້ອງເພິ່ງກັນ ອາໄສວ່າ ຄືວ່າອາຍານີ້ອາໄສວ່າທາງອາວອານີ້ເບິ່ງນ້ອງແດງຖ້າ ເບິ່ງນ້ອງແດງຖ້າເຈົ້າຂອງ ແລະກະທາງເຈົ້ານະເຮັດວຽກເຮັດງານຢູ່ທາງພຸ້ນເນາະ ບໍ່ໄດ້ດູແລເມຍຫັ້ນນະພີ່ນ້ອງ ເພາະວ່າທາງນ້ອງແດງນີ້ມັນຕ້ອງມີຄົນດູແລ ຖ້າບໍ່ມີຄົນດູແລນີ້ ລາວຢູ່ຜູ້ດຽວລາວກໍຄືເວົ້າຫັ້ນແຫຼະ ຄຳວ່າຕ້ອງມີໝູ່ມີຄູ່ຢູ່ຄຽງຂ້າງ ຄົນແບບນັ້ນນະເນາະ. ມີແຕ່ວ່າໃຫ້ເຂົ້າໃຈວ່າເມຍເຮົານີ້ເປັນແບບນີ້ແຫຼະ. ຖ້າວ່າມື້ໃດມື້ໜຶ່ງປັບຄວາມເຂົ້າໃຈກັນແລ້ວ ເຮົາຢາກມາຢູ່ບ້ານໂນນຍາງ ຫຼືວ່າທາງອາຍານີ້ບໍ່ຢາກຢູ່ໂຄກແລ້ງ ຢາກມາຢູ່ບ້ານໂນນຍາງນີ້ ກະສາມາດມາສ້າງຢູ່ພີ້ໄດ້. ທາງນັ້ນກະບໍ່ໄດ້ຫ້າມ ຕາມທີ່ເຂົາເຈົ້າເວົ້ານະ ຕາມທີ່ເຂົາເຈົ້າເວົ້າວ່າ ບໍ່ເຄີຍຫ້າມ ແລ້ວກະບໍ່ໄດ້ອັນນັ້ນ ແຕ່ວ່າຕ້ອງເຮັດໃຫ້ເຂົາເຫັນ ເຮັດໃຫ້ເຂົາເຊື່ອໃຈ ກະບໍ່ຢາກໃຫ້ຕົວະວ່າຫັ້ນນະ. ແຕ່ຕອນນີ້ຍັງບໍ່ໄດ້ຄຳອະທິບາຍ ຫຼືວ່າຍັງບໍ່ໄດ້ຄຳຊີ້ແຈງຈາກເພິ່ນເນາະ ພີ່ນ້ອງເນາະ. ອັນນີ້ກະທາງບ່າວວຽງເອງກະຟັງທາງນັ້ນແດ່ ກະຟັງທາງນີ້ແດ່ ແລ້ວກະຟັງທາງອາຍາແດ່ ກະລາວເວົ້າມາກະບາງສິ່ງບາງຢ່າງກະມີເຫດຜົນ ບາງສິ່ງບາງຢ່າງກະເປັນສິນທຳຫັ້ນນະ ພີ່ນ້ອງ. ກະບາງສິ່ງບາງຢ່າງ ຖ້າເຮົາຟັງທາງນັ້ນ ເຮົາຟັງທາງນີ້ ກະມີແຕ່ວ່າ FC ດຽວນີ້ເພິ່ນກະໄດ້ຟັງແຕ່ທາງອັນອາວອາແຫຼະ. ສ່ວນອັນເລື່ອງນ້ອງແດງນີ້ກະຄືລາວເວົ້າໄປຫັ້ນແຫຼະ ພີ່ນ້ອງເອີຍເນາະ ເວົ້າໄປກະທຳມະຊາດລາວຫັ້ນແຫຼະ ພີ່ນ້ອງ. ແຕ່ວ່າໃນຄລິບນີ້ບາງເທື່ອບາງທີບ່າວວຽງອາດຈະເວົ້າກັບໜ້າກັບຫຼັງ ເພາະວ່າເຮົາເວົ້າໄປແລ້ວ ທາງນ້ອງວິວຕີ້ກະແລ່ນເຂົ້າມາແຊກມາຫຍັງຫັ້ນນະ ພີ່ນ້ອງ ກະໄດ້ອະທິບາຍໃຫ້ FC ຟັງ. ມີແຕ່ວ່າມັນເກີດຄວາມເຂົ້າໃຈຜິດຊື່ໆ FC ຫຼາຍຄົນກະຢາກໃຫ້ເວົ້າປັບຄວາມເຂົ້າໃຈກັນຫັ້ນແຫຼະ ເພື່ອບໍ່ຢາກໃຫ້ເປັນຄວາມແຕກແຍກເນາະ ລະຫວ່າງນ້ອງແດງກັບຜົວ. ແຕ່ວ່າທາງນ້ອງແດງກັບຜົວນີ້ຄຸຍກັນປົກກະຕິ ແຕ່ວ່າບໍ່ໄດ້ຄຸຍທໍ່ກັບທາງອາວທາງອາຫັ້ນຊື່ໆ. ຕອນນີ້ນະ ທາງອາວທາງອາເພິ່ນນະ ຄັນມີຫຍັງກະຢາກໃຫ້ທາງອັນຜົວນ້ອງແດງນີ້ໂທມາຄຸຍ ໂທມາໂອ້ມາລົມເນາະ. ກະເລື່ອງເງິນຄ່າດອງ ຫຼືວ່າເລື່ອງເງິນສິນສອດນີ້ ຄືທາງອັນຜົວນ້ອງແດງເວົ້າກະ ລາວກະມີຄລິບມີຫຍັງມາໃຫ້ເຮົາເບິ່ງຢູ່ເນາະ ພີ່ນ້ອງເນາະ. ອັນການໃຊ້ຈ່າຍເງິນມາຫຍັງມາຫຍັງນີ້ກະ ຄືວ່າຄົບມາຫຍັງຕາມຈຳນວນທີ່ຄຸຍກັນ. ອາດຊິເປັນເລື່ອງບໍ່ເຂົ້າໃຈກັນ ຫຼືວ່າແນວໃດ ມີແຕ່ວ່າຢາກໃຫ້ທາງອາຍານີ້ປັບຄວາມເຂົ້າໃຈກັນ ເພື່ອປັບຄວາມເຂົ້າໃຈກັບເມຍນະ ເພື່ອວ່າເຈົ້າເວົ້າຫຍັງ ຫຼືວ່າເຮັດຫຍັງ ເມຍເຈົ້າຈັ່ງຊິໄດ້ໄປນຳເນາະ. ຄຸຍກັນໃຫ້ມັນລົງໂຕລະຫວ່າງຜົວເມຍເນາະ ເພາະວ່າຖ້າເຮົາເວົ້າແຫຼະ ເຮົາໃຊ້ອາລົມຫຼາຍ ລາງເທື່ອເດັກນ້ອຍເຂົາຢ້ານ ເຂົາຢ້ານແລ້ວເຂົາຊິບໍ່ໄປນຳເຮົາ. ຖ້າວ່າເຂົາເຈົ້າ ເຮົາເວົ້າປັບຄວາມເຂົ້າໃຈກັນແລ້ວນີ້ ຫຼືວ່າທາງເຈົ້າເວົ້າຕະລ່ອມ ເວົ້າງ່າຍໆຊະ ຕະລ່ອມເດັກນ້ອຍ ຫຼືວ່າຕະລ່ອມເມຍນະ ໃຫ້ມັນຄັກແນ່ ແລ້ວກະບາງເທື່ອບາງທີ ຄັນມີເງິນມີຄຳ ອາດຈະເອົາໄປຢູ່ເມືອງນອກໄດ້ນຳເດ້ເນາະ ພີ່ນ້ອງເນາະ. ເຮົາກໍບໍ່ຮູ້ຄືກັນ ໂຕນີ້ກໍໄດ້ ເຮົາກໍບໍ່ຮູ້ວ່າການໄປການມາໄປທາງຕ່າງປະເທດນີ້ມັນເປັນແນວໃດເນາະ ພີ່ນ້ອງເນາະ. ກໍມີແຕ່ວ່າໃຫ້ປັບຄວາມເຂົ້າໃຈກັນຫັ້ນແຫຼະ ທາງຍາດພີ່ນ້ອງເພິ່ນກໍ ບັດພໍເຮົາໄປຫາແລ້ວ ເພິ່ນກໍບໍ່ໄດ້ວ່າແນວໃດຫັ້ນນະ ພີ່ນ້ອງ ເພິ່ນກໍບໍ່ໄດ້ວ່າຫ້າມບໍ່ໃຫ້ໄປພຸ້ນໄປພີ້ຫັ້ນນະ ມັນກໍເລີຍເວົ້າຫຍັງບໍ່ໄດ້. ເພິ່ນເວົ້າມາກໍ ກໍມີເຫດມີຜົນຫັ້ນແດ່ຫັ້ນນະ ມັນກໍເລີຍບໍ່ຈັກຄວາມຊິວ່າ ແລ້ວກໍບໍ່ໄດ້ເຂົ້າຂ້າງຜູ້ນັ້ນ ແລ້ວກໍບໍ່ໄດ້ເຂົ້າຂ້າງຜູ້ນີ້ ມີແຕ່ວ່າໃຫ້ຈຸເພິ່ນຄຸຍກັນ. ເພາະວ່າແຕ່ກ່ອນກະ ເຮົາກໍມີແຕ່ວ່າຢາກໃຫ້ຖືກ ຢາກວ່າຢາກໃຫ້ນ້ອງແດງກະ ລາວກໍວ່າຢາກໃຫ້ລາວພໍ້ຄົນທີ່ດີຫັ້ນແຫຼະ ພີ່ນ້ອງເອີຍເນາະ. ຢາກໃຫ້ພໍ້ຄົນທີ່ວ່າ ຄືທາງອາຍານີ້ກະ ຄຳວ່າມີເງິນພຽງພໍ ຢາກມາເຮັດມາສ້າງໃຫ້ລູກໃຫ້ເມຍກະເຮັດເນາະ ມາຢູ່ນຳກັນສອງຕໍ່ສອງກະເຮັດ ຄືວ່າຫັ້ນແຫຼະ ພີ່ນ້ອງເອີຍເນາະ. ເຮົາກໍບໍ່ໄດ້ວ່າແນວໃດ. ແຕ່ສຳລັບຄລິບນີ້ ບ່າວວຽງເອງກໍຊິໄດ້ຂໍຈົບລົງໄວ້ກ່ອນເນາະ ເວົ້າກັບໜ້າກັບຫຼັງ ຖ້າຜິດພາດກໍຕ້ອງກະຂໍໂທດຂໍອະໄພຫຼາຍໆ ເພາະວ່າມັນ ທາງນ້ອງວິວຕີ້ສົນໄປສົນມາ ແລ້ວກໍຢຸດກ້ອງໄປຫຼາຍເທື່ອ ລາງເທື່ອກໍລືມ ຢ້ານລົງໜ້າລົງຫຼັງຢູ່ຄລິບນີ້ພີ່ນ້ອງ. ຜິດພາດກໍຕ້ອງກະຂໍໂທດຂໍອະໄພນຳ FC. ເອົ້າ ພີ່ນ້ອງເອີຍ ດຽວຊິໄປຖ່າຍຄລິບຢູ່ຂ້າງນອກບັດນີ້ເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີ ສະບາຍດີ FC ຮັກແພງເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ພີ່ນ້ອງເອີຍເນາະ. ໄປກ່ອນແຫຼະ ພີ່ນ້ອງເອີຍ.